ນີ້ຄືວ່າກາງແມ່ນ້ຳເລີຍ. ຕົວນີ້ລັ່ນແລ້ວຕົວນີ້ນະ. ໂອ້ ເຫັນອົມນະ. ໂອ້ຍ ຮຽບຮ້ອຍແລ້ວ. ໂອ້ ນີ້ ພຸ້ນນະ ທຳງານອີກ ຖືກຄັກ ເບິ່ງໃນເຂົ້າມັນ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພາງກະໄດ້ເຂົ້າປ່າໄປຢາມກັບດັກນະ. ຕອນນີ້ເຮົາຮອດບ້ານແກ້ງລີນຮຽບຮ້ອຍແລ້ວ. ເຂົາເຈົ້ານະສອນປາແກ້ວພຸ້ນ ເບິ່ງນັ້ນ ເບິ່ງນັ້ນໜ້າຈະປາແກ້ວຫຼາຍຢູ່ ຕາມເບິ່ງນະພຸ້ນ. ເບິ່ງນະ ນ້ຳນະລົງ ເບິ່ງເຮືອນະ ໂອ້ ໂອ້ ຊິຍູ້ເຮືອກ່ອນ. ສະບາຍດີອ້າຍເດືອນ. ສະບາຍດີ. ດົນແລ້ວບໍ່ໄດ້ເຂົ້າປ່າເນາະ. ແມ່ນ 2 ອາທິດ 3 ອາທິດແລ້ວ. ມັນຍາກນຳຝົນນັ້ນແຫຼະພີ່ນ້ອງເອີຍ. ທັງຝົນທັງລົມ. ແມ່ນໆ. ໃນໃຈນີ້ຫວັງແຕ່ຈະກິນກະຮອກ ກະຮອກຈົນລືມນາຍພານແລ້ວ. ພຸ້ນ ເຂົາເຈົ້າສອນປາແກ້ວອີກເບິ່ງນີ້. ໜຶ່ງ ອ້າຍນ້ອງແຫຼະ. ສະບາຍດີອ້າຍນ້ອງ. ສະບາຍດີ. ໄປໃສນີ້? ພຸ້ນແຫຼະ ຫາຜູ້ສາວ. ຫາຜູ້ສາວ. ເພິ່ນຊິໄປຫາທີມງານຊົນເຜົ່າບລູ. ຖ້າໄດ້ເຂົາເຈົ້າມາຮັບບໍ່? ເຂົາມາຮັບ ຈະໄດ້ເຂົາມາ. ກະຊິສາຍໆພຸ້ນແຫຼະ. ເຮົາບໍ່ໄປນຳໂຕ ເພາະວ່າຖ້າເຂົາ. ໂດຍ ເຮົາຊິຂົນເຄື່ອງຂົນຂອງກ່ອນ. ຈັກດັບອີກບັດນີ້. ທາງນັ້ນເຂົາເຈົ້າກໍສອນປາຄືກັນ ແລ້ວກະບ່ອນນັ້ນມັນເປັນຂົວ ນ້ຳຖ້ວມແລ້ວໄປບໍ່ໄດ້ ເຮົາຕ້ອງໄປທາງເທິງອີກນະ. ຝົນນະຍັງຕົກຢູ່ໃດ໋ ຕາມເບິ່ງ ລະດູນີ້ນະ ລະດູແບບຝົນແລ້ວກະລົມ. ເຮົາຫາຊື້ຍາກອີ່ຫຼີເສື້ອຊູຊີບນະ ເພາະວ່າຢາກໄດ້ເສື້ອຊູຊີບ ພໍໄດ້ໂຕໜຶ່ງນະ ຫາແຖວເມືອງກະບໍ່ມີ. ເຮົາກະຊິໄປຫາບ່ອນອື່ນອີກ ເພາະວ່າລຳບາກໃນໄປບໍ່ມີເສື້ອຊູຊີບ. ເສື້ອຊູຊີບກະເກົ່າແລ້ວ ແລ້ວກະມີບໍ່ຄົບນະ ຜູ້ໃຫຍ່ເພິ່ນຊື້ໃຫ້ອ້າຍຮຽງກັບເອື້ອຍດາ ຫຼາຍປີແລ້ວ ຍັງບໍ່ຮອດໃສ່ເດ້. ແຕ່ກະເບິ່ງລົມນະ ໂອ້ ໃຫ້ເດືອນເປັນສະເພີເຮືອມື້ນີ້ນະ. ເບິ່ງນີ້ລົມນີ້ ນີ້ ມາເດີຕະກະເບວຕຳນີ້. ເບິ່ງລົມນະ ໂອ້ ເປັນຕາຢ້ານອີ່ຫຼີ. ໂອ້ ລົມນະ ມື້ນັ້ນນະ ເຮົາໄປແຄມ ລົມແຮງກວ່າ ອັນນີ້ເຮົາໄປແບບກາງເລີຍນະ. ມື້ນັ້ນເອົາເຮືອໃຫຍ່ໄປນະ ໄປຢາມນາທີມງານຊົນເຜົ່າບລູນີ້ ເກືອບບໍ່ລອດ. ມື້ນີ້ແບບເຮົາໄປຕັດນີ້ເລີຍ. ໂອ້ ສ່ຽງອີ່ຫຼີພໍ່ແມ່ພີ່ນ້ອງເອີຍ. ແບບນີ້ແຫຼະ ບໍ່ຢາກເຂົ້າປ່າຊ່ວງນີ້ນະ. ລົມ ເບິ່ງນ້ຳນະ. ລົມແຮງແບບນີ້ນະ ຖ້າວ່າຈັກເຮືອຂອງເຮົາດຳ ຄືວ່າເກີດອຸບັດຕິເຫດ. ໂອ້ ເບິ່ງນີ້ນະ ພຸ້ນ ພຸ້ນນະ. ເບິ່ງນະລົມເນາະ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງ ບໍ່ລອດ. ລົມ ລົມ. ບ່ອນເຮົາຢູ່ນີ້ຄືວ່າກາງແມ່ນ້ຳເລີຍນີ້. ຮະ? ນີ້ນະ ເຮົາຂ້າມມາຮອດຝັ່ງເບື້ອງນີ້ແລ້ວ ຈະມິດອັນນີ້ ແຕ່ໄຄແນ່ອ້າຍເດືອນເພິ່ນຂັບນະ. ນີ້ມັນຢູ່ກາງ ໂອ້ ເບິ່ງລົມນະ ແລ້ວກະນ້ຳເຊນີ້ກະກວ້າງອີ່ຫຼີ. ຢ້ານ ແບບນີ້ແຫຼະສາເຫດທີ່ບໍ່ຢາກເຂົ້າປ່າ ເພາະວ່າເສື້ອຊູຊີບບໍ່ມີ ຢ້ານແບບນີ້ ເວລາລົມມາແບບເຮົາບໍ່ທັນມີຄົບນະ ຢ້ານແບບບໍ່ປອດໄພ. ເຫັນວ່າຄລິບຂອງທາງ ຕອນບໍ່ທາງການກັບດັກນະ ມາ ມາຈັ່ງຊັ້ນຈັ່ງຊີ້ ແບບນີ້ແຫຼະ ລົມແຮງ ເວລາທາງພະຍາຍາມກັບດັກ. ໂອ້ ຈັກເຮືອເພບາດນີ້. ພາງຈັບໄມ້ນີ້ແຫຼະ. ໃຄແນ່ແບບຮອດຝັ່ງແລ້ວ ກາງນີ້ ຖ້າວ່າຈັກເປັນແບບນີ້ນະ ໂອ້ ຄືວ່າບໍ່ລອດເລີຍ ລົມນະ. ເຈີທີມງານເຂົາເຈົ້າແລ້ວບັດນີ້. ຕົວໃຫຍ່ບໍ່ ໄອ້ແສງ? ບໍ່ໃຫຍ່ ບໍ່ໃຫຍ່ ບໍ່ໃຫຍ່. ໄດ້ຢູ່. ໂອ້ ໄອ້ແສງໄດ້ຕົວ ໂອ້ ໃຫຍ່ອີກເລີຍ. ໂອ້ ໂອ້ ປາສູດເນາະ. ໃສ່ໂລເດ້. ສະບາຍດີ. ເອົາ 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 ເປັນຈັ່ງໃດບັດນີ້? ໂອ້ ໃຫຍ່ອີ່ຫຼີ. ເຂົາສອນເນາະ. ປາສູດໂຕໂລປາຍ ໂລປາຍເດ້. ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ມາແລ້ວ. ໂອ້ຍ ມື້ນີ້ຖືກແກນໄອ້ແຊວເວີຍ ໄອ້ແສງເວີຍ. ໂອ້ ສົງໄສຊິໄດ້ເມຍລະຕິ ໄອ້ແສງ. ໂອ້ຍ ມັນ ໄອ້ແສງ ມັນຄືເຈົ້າຂອງເນາະ. ທາງໜ້າມັກໄຮ່ໄດ໋ເດືອນ. ເອີ ຄັກແລ້ວເນາະ. ເອີ ມັກໄຮ່ເນາະ. ແມ່ນ. ບໍ່ທັນສຸກປີ ສຸກແລ້ວ ເສົາ ວັນທິດ. ໂອ້ ໂອ້ ຂອງແທ້ ຂອງແທ້. ຜູ້ມັກກິນກັບເຂົ້າເດ້ສາວໂປເອີຍ. ຮຽບຮ້ອຍບໍ່? ໂອ້ ເຂົ້າບໍ່ໄດ້ກິນຢູ່ ຂອງບໍ່ຈັກ. ແນວໃດໄອ້ຕອນ ເກາະບໍ່? ພໍລະບໍ່ 10 ໂຕນີ້? ແປດເກົ້າໂຕ. ໂອ້ 10 ໂຕກໍກິນ ຢູ່ນີ້ບໍ່? ຢູ່ນີ້ຫຼາຍໆ. ເບິ່ງດູ ຂໍອະນຸຍາດເດີ. ໂອ້ ໂອ້ ຄືຫຼາຍແທ້ ໃຫຍ່ເນາະ. ລວມໆ ນີ້ໄດ້ຈັກມື້ແລ້ວ? ສອງມື້. ມື້ວານນີ້ໄດ້ໜ້ອຍດຽວ. ພຸ້ນ ສອງມື້ເນາະ. ຕົວນີ້ 3 ໂລແລ້ວເນາະ. ໂອ້ ຕົວນີ້ໃຫຍ່ເນາະ. ແມ່ນ ຄັ້ງແລກໃນຊີວິດເລີຍ. ໂອ້ໂຫ ໄດ້ຫ້ວຍໄດ້ນີ້ ໄດ້ຫ້ວຍນີ້ສອງໂຕ. ຄິດວ່າມັນຍາມແຫ້ວ ບໍ່ແມ່ນໄຫຼແຫ້ວ. ແມ່ນ ຍາມແຫ້ວ ຍາມແຫ້ວ. ອໍ ຍາມແຫ້ວເນາະ. ພຸ້ນ ໃຫຍ່ຄັກອີ່ຫຼີ ສອງສາມໂຕນີ້ໃຫຍ່. ໂອ້ໂຫ ອະນຸຍາດແດ່. ພຸ້ນ ມາເພີ່ມອີກບັດນີ້. ໂອ້ ກຳລັງເປັນຊາວເດ້ສ່ຳນີ້ ຊາວຂຶ້ນໃໝ່. ຜົນງານເຂົາເຈົ້ານະ ມີແຕ່ປາສູດ ເບິ່ງນີ້ ໃຫຍ່ອີ່ຫຼີ. ນີ້ ພຸ້ນ ນີ້ ພຸ້ນ ສາມໂຕນະໃຫຍ່ ມີແຕ່ປາສູດ. ສະບາຍດີນ້ອງສາວຄົນງາມ. ສະບາຍດີສາວໂປ້. ໂອ້ຍ ສະບາຍດີ. ໂອ້ ຫາກະເຫັນແລ້ວນີ້ ງາມເນາະ ຕົວຈິງເນາະ. ງາມ ງາມຄືເກົ່າ ງາມ. ໂອ້ ໂອ້ ກອງກະຫຼໍ່ປານນັ້ນ. ເຂີນເດ້ເນາະ. ໂອ້ ເຂີນ. ໃສສາວເດີເດ້ ບໍ່ມາບໍ່? ໂອ້ ສາວເດີຢູ່ບ້ານ ເພິ່ນຊິໄປ ຊິລົງເຮັດວຽກຢູ່ສະຫວັນ. ເອີ ພຸ້ນ ເພິ່ນວ່າຢູ່ແບບນີ້ບໍ່ໄດ້ ມັນເມື່ອຍ. ເອີ ພຸ້ນ ບ່າວທອງຈັນກໍມານຳບັດນີ້. ສະບາຍດີ. ມານຢູ່ບໍ່? ມານ. ມາແມ່ ເຂົ້າປ່ານຳກັນ. ເຮົາຊິນອນບ່ອນນີ້ນະ. ເອີ ຈະນອນຢູ່ນີ້ ເຂົາຈະນອນຢູ່ ຈະນອນແຖວນຳ. ໃຄແນ່ໂຊເຟີຫຼ້ອຍເນາະ ແຕ່ວ່າ 50 ຄືວ່າບໍ່ເຫຼືອ. 7 ປີແລ້ວ. ເອີ ປະສົບກັບ ຂັບເຮືອບໍ່? ກັບເຮືອນີ້ ກໍບໍ່ແມ່ນວ່າເກັ່ງ ເອີ ແຕ່ວ່າເຮົາບໍ່ຕ້ອງປະໝາດ. ໂດຍ ເຮົາກໍຊິພັກບ່ອນນີ້ແຫຼະນີ້ ວາງເຄື່ອງບ່ອນນີ້. ບ່ອນນີ້ກະດົນແລ້ວ ບ່າວພາງບໍ່ໄດ້ມາຢູ່ບ່ອນນີ້ນະ. ພຸ້ນ ແລ້ວກະບ່ອນນີ້ກະກົກໝາກໄຮ ເບິ່ງໝາກໄຮຫຼົ່ນ ເຂົາເຈົ້າກັບແລ້ວບັດນີ້. ເຂົາເຈົ້າມານຳກັນຢູ່ສີ່ຄົນ ສອງຄົນນະບ່າວພາງບໍ່ຮູ້ ແຕ່ສາວໂປ້ກັບນ້ອງລາວຮູ້ຈັກຢູ່. ສອງຄົນນີ້ຄືຊິມາແຕ່ໄກ ຕາມເບິ່ງ ເພິ່ນກັບແລ້ວບັດນີ້. ເຮົາກໍຊິກາງຊອງນະ ຜ້າບັດ ບ່ອນນີ້ບ່ອນໜຶ່ງ ແລ້ວກະບ່ອນນັ້ນບ່ອນໜຶ່ງ. ບ່ອນນີ້ເອົາໄວ້ແບບເຮັດຢູ່ຄົວກິນນະ ສ່ວນບ່ອນນັ້ນກະເອົາໄວ້ເຄື່ອງຂອງ. ຮຽບຮ້ອຍແລ້ວ ກາງຜ້າບັດນະ ນີ້ ເບື້ອງນີ້ກະເປັນຫ້ວຍ ເຮັດຢູ່ຄົວກິນກະສະບາຍ ນ້ຳຂຶ້ນມາຮອດພີ້ແລ້ວ. ເວົ້າເລື່ອງຂີ້ເຫຍື້ອ ໂອ້ ບ່າວພາງຄິດວ່າບໍ່ລອດແນ່ນອນ ຈັ່ງໃດກໍບໍ່ລອດ ເພາະວ່າຈັກດັບປະມານສອງສາມເທື່ອນີ້ແຫຼະ ດັບແລ້ວກໍຕິດອີກ ດັບແລ້ວກໍຕິດອີກ ລົມກຳລັງມັນແຮງອີ່ຫຼີ. ແຕ່ໃຄແນ່ແບບຍັງບຸນນະ ເຮົາຂ້າມມາຮອດຝັ່ງນີ້ແລ້ວ ແລ້ວກໍຖືວ່າປອດໄພແລ້ວ. ມື້ນີ້ເຮົາກໍຊິແບ່ງກັນໄປຫາກິນ ອ້າຍເດືອນໃຫ້ເພິ່ນໄປຢາມແຮ້ວ ສ່ວນອ້າຍຮຽງຊິດັກກົກໝາກບ່ອນນີ້. ນີ້ ໝາກໄຮຫຼົ່ນພຸ້ນ. ນີ້ແຫຼະ ຕົ້ນມັນກະບໍ່ໄດ້ສູງປານໃດ ເອົາປືນລົມຍິງກະຄືວ່າບໍ່ໄດ້ສູງ. ສ່ວນບ່າວພາງກະຊິເລາະຕາມຫ້ວຍ. ເອົ້າ ຈັ່ງໃດກະມີແຕ່ໄປຕິດຕາມນຳກັນວ່າເຮົາຊິໝານຫຍັງນະ. ແລ້ວເຮົາກະໃສ່ມອງກ່ອນ ຈັ່ງໄປລັກ ຢ້ານແບບບໍ່ໝານກະຊິຢາມມອງ ພໍໄດ້ປີ້ງ. ໃສ່ເທົ່າໃດເດີ? ທາງໜ້າບໍ່? ທາງໜ້າ ທາງໜ້າ ແຄ່ມອງ ແຄ່ມອງ ໃສ່ໃຈໄດ້ແຄ່ມອງ ໃສ່ມອງໄດ້ທັງປາ. ມີເບັດໃຫຍ່ມາໃສ່ປານນີ້ຄັກໃດເດືອນ. ໃຈແຕ່ ແມ່ນຫຍັງ? ມີເບັດໃຫຍ່ນະ. ບໍ່ຍາກ ເລື່ອງເບັດ ອ້າຍມາຫຼາຍແລ້ວ ພໍແຕ່ໃສ່ຫາປາກົດ ຫາຂີ້ກະເດືອນມາໃສ່ໂລດ ມື້ແລງໄດ້ຕົ້ມ. ໂດຍ. ເບັດມາຫຼາຍເດ້ ເບັດນ້ອຍເບັດໃຫຍ່ ມອງມາລຳນີ້ເອົາແຕ່ສອງ. ໂດຍ. ບໍ່ມີບ່ອນໃສ່ແລ້ວລົມ ນີ້ ມາລອງໂລດ ປາຊະໂດຂຶ້ນຕອນແລງໆ. ແຄ່ນັ້ນຍັງແຮງຢູ່ລົມເນາະ ເບິ່ງນະ. ແມ່ນ ແຮງຂະໜາດເລີຍ. ແບບນີ້ນະ ໃຄແນ່ແບບ ມື້ນີ້ນະ ແຄມເຂົາເຈົ້ານະ. ບ່າວພາງ. ໂດຍ. ຄືບໍ່ຈີບເອົາສາວໂປເດ້? ອໍ ນ້ອງກໍມີເມຍແລ້ວ. ພໍດີມາຮອດເຮືອນ. ເອົາຊອງບໍ່? ເອົາຊອງບໍ່? ໂອ້ ຄ່າດອງອັນນີ້ກໍຍັງບໍ່ແລ້ວ ຕິດໜີ້ເອົາ ຍັງມາເອົາຕື່ມອີກ. ໂອ້ ໃຄໄດ້ນອນກ່ອນ ໜີ້ຕາມຫຼັງ ມານອນກ່ອນເນາະ. ແມ່ນ. ນອນກ່ອນ ບໍ່ສົດ ບໍ່ສົດ ບໍ່ເອົາແລ້ວ. ດຽວພີ້ແບບເລີ່ມແລ້ວ ລົມເລີ່ມແຮງແລ້ວ ເລີ່ມອອກແຖວວັງ. ຄັນບໍ່ມີລົມນີ້ ກັບໄປແລ້ວກໍມາອີກເດີ. ເອີ ໄປເອົາປາດຸກຢູ່ເມືອງກ່ອນ. ແມ່ນໆ ຊື້ປາດຸກມາໃສ່ເບັດປາຊະໂດປາເຄິ່ງ ນ້ຳຂຸ່ນເນາະ. ມີແຕ່ທີມງານເຮົາແຫຼະບໍ່ໄດ້ປາເຄິ່ງ. ເອີ ຊາວບ້ານທຸກມື້ກໍໄດ້ປາເຄິ່ງປາເພຍ. ແມ່ນ ທີມງານເຮົາບໍ່ຄ່ອຍໃສ່ເບັດປານໃດ. ຄັນເວົ້າເລື່ອງເມຍນີ້ ທີມງານເຮົາ ຊະນະບໍ່? ເສຍໃຫ້ໃຜ. ໃສ່ມອງແລ້ວສອງດາງ ແບ່ງກັນໄປ. ອ້າຍເດືອນເພິ່ນກໍຊິພະຍາຍາມກັບດັກເລີຍ. ເຂດນີ້ນະ ມີສັນຍານ ເວລາສັບປາຖືກກັບດັກກໍໂທເອົາ. ສ່ວນອ້າຍຮຽງກໍດັກບ່ອນນີ້ ບ່າວພາງກໍຊິເລາະຕາມນ້ຳຕົກເລີຍ. ເອົ້າ ຈັ່ງໃດກໍມີແຕ່ພາໄປຕິດຕາມຜົນງານຕອນແລງ. ຫັນບໍ່ພໍ່ແມ່ພີ່ນ້ອງ? ຖືກແລ້ວ. ເອົາໄວ້ເດີ ບອກອ້າຍຮຽງເດີ ເອົາເຮືອໄປ. ໂຕພານກັບອີເຫັນບໍ່ຖືກກັບດັກນະ? ໂດຍໆ ຂ້ອຍຖ້າຢູ່ນີ້ ບັດແລ້ວຂ້ອຍຈັ່ງອັນນ່າ ຈັ່ງເອົາ ຈັ່ງຍິງເອົາ ຍັງບໍ່ທັນໄດ້ຕາຍເບິດສອງໄວ້. ໂອເຄ ໂອເຄ ໂອເຄ. ລຽບຮ້ອຍ ບັດນີ້ກັບດັກທຳງານແລ້ວ. ເຫັນອົມກັບພານນະ ພານໂຕເທິກ ອ້າຍເດືອນວ່າບໍ່ຮູ້ໃຫຍ່ຫຼືນ້ອຍ ຈັ່ງໃດກະຖ້າໄປຕິດຕາມນຳກັນ. ກັບດັກທຳງານແລ້ວ. ໂອ້ໂຫ ເພິ່ນລັດກຳລັງມ່ວນຢູ່. ເພິ່ນວ່າຍັງບໍ່ທັນຍິງເດ້ ຖ້າເຮົາມາກ່ອນ. ບາງທີກະຊວນໄອ້ຮຽງ ແລ້ວກະເອົາເຮືອໄປເລີຍ ເອົາເຮືອໄປແລ້ວກະຊິກົວເລີຍ. ຕອນນີ້ໄດ້ຍິນສຽງນົກແລ້ວ. ເບິ່ງເສັ້ນທາງນະ ໂອ້ ລົງມາແລ້ວ ເກືອບຂາຫັກນະ ແລ່ນນະ ໂອ້. ຕອນນີ້ເຮົາກະຂີ່ເຮືອໄປເອົາອ້າຍເດືອນນະ ເພາະວ່າອ້າຍເດືອນເພິ່ນຖ້າບ່ອນກັບດັກເລີຍ. ເອົາກັນນະ ກັນ. ຕອນແລງໄຄແນ່ລົມເນາະ ບໍ່ໄດ້ແຮງປານໃດ. ແນວໃດດັກບ່ອນນັ້ນນະ ໝານຢູ່ບໍ່? ດັກບ່ອນກົກບັງໄຮໝານບໍ່? ບໍ່ທັນເຂົ້າ. ກຳລັງດັກໄດ້ປະມານ 30 ນາທີ ບໍ່ເຂົ້າ. ເຮົາໃສ່ກັບດັກກະຢູ່ເທິງພຸ້ນແຫຼະ ພຸ້ນ ແຖວໜ້າຜາເລີຍ ຢູ່ເທິງເປັນໜ້າຜາເລີຍ. ເຮົາກໍຊິຈອດເຮືອລະຫວ່າງນີ້ແຫຼະ ຊິຂຶ້ນໄປຮັບເອົາ. ເບິ່ງລົມກໍແຮງນີ້. ໂອ້ ຂຶ້ນມາໄວເລີຍ ເຮົາຢ້ານຄ່ຳນີ້. ໂອ້ ໂຕນີ້ລັ່ນແລ້ວ ໂຕນີ້ນະ. ໂອ້ ຮະ ໂອ້ ໂອ້ ເຫັນອົມນະ ນີ້ນະ ພຸ້ນນະ ເຫັນການບໍ່? ໂອ້ ນີ້ນະ ພຸ້ນ ໂອ້ໂຫ ໃຫຍ່ອີ່ຫຼີເນາະ. ພຸ້ນ ແນວໃດ ຮະ ໝານເນາະ ໂຕໃຫຍ່ພານ. ໂອ້ ພໍໄດ້ກິນ. ປະມານຈັກໂລ? ຈັກເລີຍ ເຂົ້າມັນກວ່ານີ້. ປໍ ເຮັດແນວໃດບາດນີ້? ປົດໂຕນີ້ກ່ອນ ປົດໂຕນີ້ກ່ອນບໍ່? ໂອ້ຍ ປາໂທ້ ນີ້ນະ ຂອງແທ້. ໂອ້ຍ ໂອ້ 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 ນີ້ນະ ເຫັນບໍ່? ອໍ ກັດຄັກອີ່ຫຼີ. ໂອ້ຍ ໂອ້ຍ ເອົາວິທີເອົາມັນກ່ອນ ພຸ້ນນະ. ນີ້ກັບຫຼັງນີ້ແຫຼະ ທຳງານອີກແລ້ວ. ໂອ້ໂທ້ ໂອ້ໂທ້ ໂອ້ໂທ້. ເອົາແນວໃດນີ້ ອ້າຍເດືອນ? ເອົາ ນີ້ເຫັນບໍ່? ລຽບຮ້ອຍແລ້ວ. ເອົາ ເອົາວິທີເອົາກ່ອນ. ໂອ້ ຫອມອີ່ຫຼີເນາະ. ບໍ່ຕາຍດອກ ເຫັນອົມໜ້ອຍຮຽງ. ແມ່ນ ພໍລຽບຮ້ອຍແລ້ວ ກອງບໍ່ຮຽງນີ້. ມັນກັດບໍ່? ກັດກອງເລີຍ ໃຄແຕ່ບໍ່ແຕກ ແຕ່ກັນແຕກ. ເບິ່ງແຂ້ວມັນນີ້. ເອົາແມ່ຮຽງ ປົດແມ່. ກົດບໍ່? ບໍ່ຖືກລັອກບໍ່ນີ້. ຫັນໂຕນີ້ ລະວັງນະ ຈັບໄດ້. ໂອ້ ແຮງເລີຍ. ລັອກແນ່ນອີ່ຫຼີບໍ່ຟັງ. ໂອ້ ໂທ້ ຮຽບຮ້ອຍ. ອ່ະ ບໍ່ ໃສ່ເບິ່ງເຮົາກ່ອນນະພານ. ບໍ່ຂາດບໍ່ນີ້? ບໍ່ ບໍ່ ເບິ່ງກ່ອນເດ້. ໂອ້ ຊິຕາເຈົ້າໄດ້ໄໝເດ້. ເອົາ ປັດເລີຍບໍ່? ປະ ຢ່າຟ້າວເດີ. ໜຶ່ງ ສອງ ສາມ ຮຽບຮ້ອຍ. ສາຍເອົາຄາງ ເຈີ ຕະໝົກເຈີ. ອັນນີ້ຍົງເຖິງ. ໃສ່ກະສອບຮຽບຮ້ອຍແລ້ວ ເຫັນການ ຊ້ຳເຫັນອົມເລີຍ ຫອມ ປະມານ 3 ໂລເນາະ ເດືອນກວ່າບໍ່? ຄືຊິງມາເນາະ. ບໍ່ ເອົາ ເຮົາກໍຊິໄປປົດເອົາພານກ່ອນ ພານຍັງເປັນໆເນາະ ຍັງບໍ່ທັນຕາຍ ໝານອີ່ຫຼີແນວນີ້ນະ ສອງເທື່ອພະຍາຍາມກະຖືກເລີຍ ເທື່ອທຳອິດອັນໄດ້ໝູປ່າ ເທື່ອທີສອງໄດ້ພານ. ໄປເບິ່ງກ່ອນ ຮຶບ ໂອ້ ນີ້ ພຸ້ນນະ ຕາຍແລ້ວບໍ່ເດືອນ? ຍັງເນາະ. ໂອ້ ໃຫຍ່ອີ່ຫຼີ ນີ້ ກັບດັກນີ້ທຳງານອີກ ຖືກຄັກອີ່ຫຼີນີ້ ພຸ້ນ ບໍ່ໄດ້ຫຼຸດເລີຍນີ້ ເບິ່ງໃນເຂົ້າມັນນະ ພຸ້ນ ໂອ້ ນີ້ ໃຫຍ່ອີ່ຫຼີ ເບິ່ງຫູ ເບິ່ງນະ ບ່ອນຖືກ ພຸ້ນ ເບິ່ງຂົນມັນຫຼົ່ນສະ ນີ້ ແຖວໆນີ້ແຫຼະ ພຸ້ນ ນີ້ ເບິ່ງນີ້ ບ່ອນນີ້ ພຸ້ນ ໜ້າຈະຖືກຫຼາຍມື້ແລ້ວນີ້ ເບິ່ງນີ້ ມັນຢູ່ບ່ອນນີ້ແຫຼະ ພຸ້ນ ກັບຫຼັງນີ້ ໂດນແລ້ວ ພຸ້ນ ນີ້ ເບິ່ງນີ້ ບ່ອນນີ້ກະດົນແລ້ວ ມັນຢູ່ແຖວນີ້ນະ ປູ້ ນີ້ ສົດໆເລີຍນີ້ ພຸ້ນ ນີ້ ເບິ່ງໃຫຍ່ ພຸ້ນ. ພັນ ຂ້ອຍຄິດວ່າໜ້ອຍ ເບິ່ງໄປເບິ່ງມາໃຫຍ່. ໃຫ້ມີນະ. ບ່ອນຖືກ ຮຽບຮ້ອຍ ຜົນງານກັບດັກໄດ້ສອງແຕ້ມ ທັງເຫັນ ແລ້ວກະພານນະ ພານໂຕເຖິກ ແລ້ວກະໃຫຍ່ເຕີບຢູ່ພານນີ້ນະ ປະມານ 20 ໂລບໍ່ ພາງເບິ່ງນະ. ເອົ້າ ພໍ່ແມ່ພີ່ນ້ອງເອີຍ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດ. EP ໜ້າພົບກັນໃໝ່ ບາຍບາຍ.